ທາງຄະນະພັກບ້ານນາເລົ່າເຮົານີ້ ເອົາໃຈໃສ່ເບິ່ງແຍງຄອບຄົວຂອງສະຫາຍຕາວຽງເນາະ. ສະນັ້ນທາງຄອບຄົວບໍ່ມີຫຍັງຫຼາຍ ກໍຂໍໃຫ້ໄຊນະຄອນ ແລະ ຄະນະພັກບ້ານນາເລົ່າ ຈົ່ງມີສຸຂະພາບເຂັ້ມແຂງ ປາສຈາກໂລກໄພໄຂ້ເຈັບນານາປະການ ແລະ ນຳພາລູກບ້ານໃຫ້ໄປຈະເລີນໄປດ້ວຍຄວາມຂອບໃຈ. ຢາກຖ່າຍຮູບໄປຈັກໜ້ອຍນະ ຖ່າຍອີກວັນໜຶ່ງກໍໄດ້. ຖ່າຍໄດ້ໄໝ ບໍ່ ຖ່າຍໃນເຟສບຸກເລີຍກໍໄດ້. ໃກ້ ວາງໃກ້ອັນນັ້ນໂລດ ວາງໃກ້ເມນຫັ້ນນະ. ແຂກກໍອັນນັ້ນແຫຼະ ແຂກກັບສະພາບໄປຢືນ ໂຄ້ງໄປອີກ ໂຄ້ງໄປພຸ້ນອີກໜ້ອຍໜຶ່ງ. ເພິ່ນແນມມາກ່ອນເພິ່ນ. ຜູ້ໜຶ່ງໄປຢືນຂ້າງນີ້ ຂ້າງນີ້ ຖອຍໄປພຸ້ນ. ເຮືອນກໍຢາກໃຫຍ່ແດ່ໜ້ອຍໜຶ່ງ. ເຮັດເປັນສອງແຖວກໍໄດ້. ພົບກັນເນາະ ເຈົ້າກໍຂໍເລີກຂຶ້ນຕະກີ້ແລ້ວເນາະ ກ່ອນອື່ນກໍຂໍຮຽນທາງສະພາເນາະ ການຈັດຕັ້ງມື້ນີ້ ການຈັດຕັ້ງຂອງການກິນໄຟຟ້າລາວ ສາຂາສະຫວັນນະເຂດເນາະ ເຊີນມິດສະຫາຍ ພະນັກງານ ກຳມະກອນ ການຈັດຕັ້ງລັດວິສາຫະກິດໄຟຟ້າລາວ ໄດ້ມາເຕົ້າໂຮມກັນ ນະ ທີ່ນີ້ເນາະ ເພື່ອພ້ອມພາກັນອຳລາທ່ານ ຈັນ ລຽນ ພະພົງໄຊ ອະດີດພະນັກງານໄຟຟ້າລາວ ສາຂາແຂວງສະຫວັນນະເຂດ ທີ່ໄດ້ຈາກພວກເຮົາໄປແລ້ວນັ້ນ. ທ່ານ ກາວິລຽນ ສະພົງໄຊ ເຄີຍເປັນພະນັກງານຜູ້ໜຶ່ງທີ່ປະກອບສ່ວນເຕົ້າໂຮມສາມັກຄີຊ່ວຍເຫຼືອຮັກແພງໝູ່ເພື່ອນ, ຍັງເປັນພະນັກງານທີ່ຫ້າວຫັນ ທີ່ໄດ້ສ້າງຜົນງານຄຸນງາມຄວາມດີ ເວົ້າສະເພາະກໍຄືລັດວິສາຫະກິດໄຟຟ້າລາວ. ດັ່ງນັ້ນ ພວກເຮົາທັງໝົດຂໍຮ່ຳຮຽນ ແລະ ຈົດຈຳເອົາບຸນຄຸນ ຄຸນງາມຄວາມດີຂອງທ່ານໄວ້ຕະຫຼອດໄປ ເພື່ອສະແດງຄວາມຮູ້ບຸນຄຸນ ຄຸນງາມຄວາມດີ ອາໄລຮັກແດ່ທ່ານ ກາວິລຽນ ສະພົງໄຊ ທີ່ໄດ້ຈາກພວກເຮົາໄປໂດຍບໍ່ມີວັນກັບມາ. ຂ້າພະເຈົ້າຂໍຮຽນເຊີນບັນດາທ່ານກົ້ມຫົວໄວ້ອາໄລດວງວິນຍານຂອງທ່ານ ກາວິລຽນ ສະພົງໄຊ ເປັນຄັ້ງສຸດທ້າຍ 3 ວິນາທີ. ເຊີນພະ ຕໍ່ໄປ ຮຽນເຊີນທ່ານ ແສງສະຫວັນ ຄຸນນະໂຄດ ຮອງ ຫົວໜ້າສາຂາລັດວິສາຫະກິດໄຟຟ້າລາວ ສາຂາແຂວງສະຫວັນນະເຂດ ເຂົ້າວາງພວງມາລາໃນນາມຫ້ອງການໄຟຟ້າລາວຕໍ່ໜ້າສົບ. ແລະ ອັນດັບຕໍ່ໄປກໍຮຽນເຊີນທ່ານ ແກ້ວ ທີລະວົງ ຮອງຄະນະສາຂາແຂວງສະຫວັນນະເຂດ ເຂົ້າວາງພວງມາລາຕໍ່ໜ້າສົບໃນນາມສາຂາສະຫວັນນະເຂດ. ອັນດັບຕໍ່ໄປ ຂໍຮຽນເຊີນທ່ານນາງຂາວ ພອນ ວົງແສນແກ້ວ ຕາງໜ້າສາມໜ່ວຍພັກ ສາມອົງການຈັດຕັ້ງ ເຂົ້າຮ່ວມວາງພວງມາລາຕໍ່ໜ້າສົບ. ເຈົ້າ ອັນດັບຕໍ່ໄປກໍຮຽນເຊີນທ່ານເຈົ້າພາບ. ກ່ອນອື່ນກໍ ຂ້າພະເຈົ້າໃນນາມຕາງໜ້າເຈົ້າພາບ ແລະ ທັງເປັນນ້ອງຊາຍຄົນທີ່ສູນເສຍໄປເນາະ, ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈມານຳຄະນະບໍລິສັດໄຟຟ້າລາວເນາະ ແລະ ຄະນະສາຂາແຂວງສະຫວັນນະເຂດ ແລະ ສາມອົງການຈັດຕັ້ງຂອງບໍລິສັດໄຟຟ້າລາວ ແລະ ພ້ອມດ້ວຍອ້າຍນ້ອງພະນັກງານໄຟຟ້າລາວທຸກທົ່ວໜ້າ ທີ່ໄດ້ສະຫຼະເວລາອັນມີຄ່າຂອງພວກບັນດາທ່ານ ບັນດາສະຫາຍ ໄດ້ມາສົ່ງດວງວິນຍານຂອງສະຫາຍ ກາວິນຢຳ ເຊິ່ງເປັນພະນັກງານບຳນານເນາະ ທີ່ໄດ້ຈາກພວກເຮົາໄປ. ການຈາກໄປຂອງສະຫາຍກໍເປັນທີ່ໜ້າເສຍໃຈກັບຄອບຄົວ ແລະ ທັງຫ້ອງລາຫ້ອງການທັງໝົດເນາະ. ສະນັ້ນ ທາງຂ້າພະເຈົ້າໃນນາມຕາງໜ້າຄອບຄົວກໍຂໍອວຍໄຊໃຫ້ພອນໃຫ້ແກ່ອົງການພາກລັດທັງສາມອົງການ ພ້ອມດ້ວຍຕາງໜ້າບໍລິສັດໄຟຟ້າລາວ, ຕາງໜ້າສາຂາໄຟຟ້າລາວ ສາຂາແຂວງສະຫວັນນະເຂດ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບນານາປະການ ແລະ ຂໍໃຫ້ພວກທ່ານບັນດາສະຫາຍຈົ່ງມີແຕ່ຄວາມສຸກກາຍສຸກໃຈ ແລະ ປະກອບສ່ວນວຽກງານຂອງພັກຂອງລັດໃຫ້ສຳເລັດລຸລ່ວງໄປດ້ວຍດີເຖີດ. ຂໍຂອບໃຈ. ແລ້ວອັນດັບຕໍ່ໄປກໍຊິໄດ້ ອັນດັບຕໍ່ໄປນີ້ກໍຊິໄດ້ມອບເງິນສະມາຄົມ ມັນບໍ່ແມ່ນເຂົ້າມາ ສົ່ງມາ ອີງໃສ່ຂໍ້ຕົກລົງຂອງລັດວິສາຫະກິດໄຟຟ້າລາວແຂວງສະຫວັນນະເຂດເນາະ ເລກທີ 742 ຂອງລົງວັນທີ 23 ເດືອນ 10 2019 ກ່ຽວກັບເງິນສະມາຄົມສົງເຄາະຄອບຄົວພະນັກງານ ສສລ ສຂ ເຊິ່ງນອນຢູ່ໃນມາດຕາ 2 ຂອງ 1.2 ສຳລັບພະນັກງານເສຍຊີວິດ ແມ່ນຜູ້ໜຶ່ງ 30,000 ກີບຕໍ່ຄົນເນາະ ເງິນອະນຸເຄາະຕໍ່ພໍ່ແມ່ລູກເມຍເທົ່ານັ້ນເນາະ ຖືວ່າອັນນີ້ນີ້ຖືວ່າຜູ້ກ່ຽວໄດ້ຮັບ 30,000 ກີບຕໍ່ພະນັກງານ ທີ່ວ່າ ນະປັດຈຸບັນນີ້ໃນສາຂາແຂວງສະຫວັນນະເຂດນະ ປັດຈຸບັນນີ້ພະນັກງານທັງໝົດມີ 343 ຄົນເນາະ ຄູນໃຫ້ 30,000 ກີບ ຕົກຢູ່ 10,290,000 ກີບເນາະ ມີພະນັກງານທົດສອບໜຶ່ງທ່ານ ກໍຖືວ່າ 30,000 ກີບ ແລະ ປັດຈຸບັນນີ້ພະນັກງານບຳເໜັດບຳນານທີ່ຍັງໄດ້ຮ່ວມໃນກອງທຶນນີ້ ມີທັງໝົດຢູ່ 57 ຄົນ ຄູນໃຫ້ 30,000 ກໍຕົກຢູ່ 1,170,000 ກີບ ລວມເງິນທັງໝົດທີ່ມາມອບໃນມື້ນີ້ເນາະ ກໍຕົກຢູ່ເງິນ 12,030,000 ກີບ. ເຈົ້າ ກໍຊິໄດ້ມອບເນາະ ແລ້ວກໍເອົາເງິນສ່ວນນີ້ມອບກິນທານ ຫຼືວ່າມອບຊ່ວຍເຫຼືອໃຫ້ຄອບຄົວຜູ້ທີ່ຖືກເຄາະຮ້າຍນີ້ເນາະ ກໍຈຳນວນເງິນ 12,030,000 ກີບ ເຈົ້າ ກໍຖືວ່າມອບໃຫ້ເປັນອັນນັ້ນ. Dutiyampi saṅghaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Sikkhāpadaṃ samādiyāmi. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā Sutaṃ sutāya dānaṃ gandhāya dānaṃ āya dānaṃ. ຕຸ ຕັງ ຕຸ ຕາຍະ ຕັງ ອານັງ ລາຊາ